ລົດນາວາລາມັນໄດ້ຫັນອັນນີ້ເນາະ ຫັນທາງໃນກະບະ ຫັນທາງໃນກະບະນີ້ອອກ. ມັນໄດ້ຫັນອັນນີ້ອອກ. ຕ້ອງມີຫົກຫຼ່ຽມ ຫົກຫຼ່ຽມຫັນນີ້ອອກ. ຫຼັງຈາກເຮົາຫັນເບິດແລ້ວເນາະ ເຮົາກະຍໍ ຍໍໜ້ອຍໜຶ່ງ ຍໍໜ້ອຍໜຶ່ງ ແລ້ວກະເອົາເຫຼັກນີ້ອອກ ເຫຼັກອອກກ່ອນທັງສີ່ດ້ານເລີຍ. ຫຼັງຈາກນັ້ນເຮົາກະຍໍອັນນີ້ຂຶ້ນ ຍົກອັນນີ້ຂຶ້ນ ເພື່ອວ່າຊິເອົາແກັດຮອງເນາະ. ຄັນວ່າສອງຄົນແລ້ວແມ່ນໃຫ້ຍົກຢາງນີ້ອອກໄປນອກເລີຍ ຄັນສອງຄົນ ແລ້ວຈຶ່ງເກາະ. ອັນນີ້ເຮົາເຮັດຄົນດຽວ ແລ້ວເຮົາເອົາແກັດຮອງເບື້ອງໜຶ່ງ ແລ້ວເຮົາກໍມາຍໍຍົກເບື້ອງນີ້ເພື່ອເກາະ. ເຮົາຍົກນີ້ຂຶ້ນເນາະ ຍົກນີ້ຂຶ້ນ ເພື່ອມາເກາະຕົວນີ້ເນາະ. ເຮົາເກາະສາມອັນແລ້ວ ແລ້ວຈຶ່ງຍ້າຍໄປເກາະເບື້ອງພຸ້ນ. ຫຼັງຈາກເຮົາເກາະເນາະ ເຮົາໃຫ້ມັນເຫຼືອປະມານສ່ຳນີ້ເດີ ປະມານສ່ຳນີ້ເນາະ. ຫຼັງຈາກເຮົາເກາະແລ້ວ ແລ້ວເຮົາກໍຈຶ່ງເອົາລົງ. ຫຼັງຈາກເຮົາເກາະທາງໜ້າລຽບຮ້ອຍເນາະ ທາງຂ້າງກັບຝາທ້າຍນີ້ບໍ່ຟ້າວໃສ່ ມີແຕ່ເຮົາເອົາເຫຼັກນີ້ໃສ່ກ່ອນເນາະ ເອົາເຫຼັກນີ້ໃສ່ກ່ອນ ຍົກຢາງນີ້ຂຶ້ນໜ້ອຍໜຶ່ງ ຍົກຍໍຂຶ້ນໜ້ອຍໜຶ່ງ ແລ້ວຈຶ່ງເອົາເຫຼັກນີ້ໃສ່ໄດ້ເນາະ. ແລ້ວກໍຈຶ່ງຫັນທັງສີ່ດ້ານເລີຍ ຫັນທັງສີ່ດ້ານ. ຫຼັງຈາກເຮົາເກາະລຽບຮ້ອຍເນາະ ເຮົາເກາະທາງໜ້າລຽບຮ້ອຍ ແລ້ວເຮົາຈຶ່ງຫັນເດີ ເຮົາຈຶ່ງຫັນຕົວນີ້ໃສ່ ເຫຼັກນີ້ເຮົາກໍເອົາໃສ່ແລ້ວ. ຫຼັງຈາກນັ້ນເຮົາຫັນໃສ່ຄືນເນາະ ລຽບຮ້ອຍເນາະ ຫັນລຽບຮ້ອຍເລີຍເນາະ. ເຮົາຫັນໃສ່ຄືນແລ້ວກະໂຕທາງຂ້າງ ໂຕທາງຂ້າງນີ້ ເຮົາຈຶ່ງໃສ່ນຳຫຼັງກໍໄດ້ເນາະ. ໂຕທາງຂ້າງເນາະ ແມ່ນໃຫ້ໃສ່ນຳຫຼັງເດີ ນີ້ເນາະ. ເຮົາຕ້ອງສະຫຼຽງແບບນີ້ຈຶ່ງໃສ່ງ່າຍ. ເຮົາຕ້ອງເອົາສົ້ນມັນນີ້ເຂົ້າກ່ອນເນາະ ນີ້ເນາະ ສົ້ນມັນເຂົ້າແລ້ວເຮົາຈຶ່ງໄລ່ໄປ. ນີ້ ສົ້ນມັນເຂົ້າແລ້ວກໍເຮົາກໍບີບໄລ່ໄປເນາະ ບີບໄລ່ໄປ ໄລ່ໄປ ນີ້ເນາະ. ຄັນວ່າສຸບໃສ່ທາງສົ້ນເນາະ ຄັນວ່າເອົາໃສ່ທາງສົ້ນພຸ້ນເນາະ ມັນສຸບຍາກ ເຮົາກໍມາສຸບທາງອັນທ້າຍ ໄລ່ທາງທ້າຍໄປກໍໄດ້ ເຮົາໄລ່ທາງທ້າຍໄປແທນກໍໄດ້. ສ່ວນຝາທ້າຍເນາະ ມັນຈະມີສາມຊິ້ນເນາະ ໃຫ້ໃສ່ຕົວນ້ອຍນີ້ກ່ອນເດີ. ເຮົາໃສ່ຕົວນ້ອຍນີ້ກ່ອນເນາະ ເພາະຫຍັງ? ເພາະວ່າໃສ່ຕົວນ້ອຍເພື່ອໃຫ້ຕົວນີ້ມັນເງີງໜ້ອຍໜຶ່ງ ແລ້ວເຮົາຈຶ່ງໃສ່ຕົວຍາວ ນີ້ເນາະ ສະຫຼຽງຈັ່ງຊີ້ເນາະ. ໃສ່ຕົວນ້ອຍນີ້ກ່ອນເນາະ ໃສ່ຕົວນ້ອຍແລ້ວເນາະ ແລ້ວຕົວນີ້ມັນຈະເງີງໜ້ອຍໜຶ່ງ ແລ້ວເຮົາຈຶ່ງໃສ່ຕົວຍາວບາດນີ້ເນາະ. ຕົວຍາວກໍໃຫ້ສະຫຼຽງຈັ່ງຊີ້ ສະຫຼຽງຈັ່ງຊີ້ເນາະ. ເອົາສົ້ນມັນເຂົ້າກ່ອນ ສົ້ນມັນເຂົ້າກ່ອນ ນີ້ເນາະ ໃສ່ລຽບຮ້ອຍ.